ອ້າວ ມື້ນີ້ຊິອອກໄປໂບດກ່ອນເດີພີ່ນ້ອງເອີຍ. ມື້ນີ້ວັນເສົາ ວັນສະບາໂຕ ໄປໂບດກ່ອນ ຟີນິກພຸ້ນແຫຼະ. ຂັບລົດປະມານ 45 ນາທີ ຫຼື 50 ນາທີ ຄັນລົດຕິດແດ່ກໍປາໄປຊົ່ວໂມງໜຶ່ງພຸ້ນແຫຼະ. ແຕ່ສະພາບອາກາດນີ້ກໍໂອເຄ ມື້ນີ້ສະພາບອາກາດກໍບໍ່ຮ້ອນບໍ່ໜາວ ແລ້ວກໍລົດກໍຊິບໍ່ຕິດຫຼາຍດອກ ຄິດວ່າ ແຕ່ຄວາມຈິງມັນຕິດເດ້ ວັນເສົາວັນທິດເນາະ ເສົາວັນທິດຕິດຫຼາຍ. ວັນນີ້ວັນຫຍັງ? ວັນນີ້ວັນເສົາ. ເສັ້ນທາງເກົ່າຫັ້ນນະພີ່ນ້ອງເອີຍ ອອກຈາກເຮືອນມາ ແລ້ວກໍນີ້ແຫຼະ ຊິອອກໃສ່ຖະໜົນ ຟຣີເວ 60 ຟຣີເວ 60 ມາ ຊິອອກໃສ່ຖະໜົນຟຣີເວ 60 ມາ ຕໍ່ຄົນເຂົານີ້ແຫຼະ. ຍັບເຂົ້າໄປອີກ ຍັບເຂົ້າໄປອີກ ຍັບເຂົ້າໄປອີກ. ນີ້ ອອກມານີ້ ຈະມາ 60 ແລ້ວບາດນີ້. ເດີນກະດຶກກະດຶກໄປ. ຈະໃສ່ເກີບຍາວຕິບໍ່ ເກີບສູງຕິບໍ່? ເກີບສັ້ນສູງ. ເຈົ້າກໍບໍ່ມີເກີບຂັບລົດຕ່າງຫາກ ຂຽວເລັ່ງຈີ້ກົ້ນເຂົາເລີຍ ຢຸດບໍ່ໄດ້ນະ ເພາະວ່າມັນໄຫຼກົ້ນເຂົານະນີ້. ຂ້ອຍຢາກຝຶກ ບໍ່ແມ່ນຢາກຝຶກດອກ ຄວາມຈິງກໍຂັບມາສ່ວນໜຶ່ງນະ. ແມ່ນຫຍັງ? ໃສ່ເກີບສັ້ນສູງນີ້ນະ ຢາກໃຫ້ມັນລົງຕິ ມັນຈະບໍ່ຍາກ. ຢູ່ຈີນເຂົາບໍ່ໃຫ້ ເຈົ້າໜ້າທີ່ ເວລາເຈົ້າໜ້າທີ່ເຂົາກວດລົດນີ້ ເຂົາຈະເບິ່ງເກີບວ່າເຮົາໃສ່ເກີບຫຍັງ. ສະໄໝແຕ່ກີ້ຕະນີ້ບໍ່ ເຂົາໄປແຜ່ນດິນຈີນນີ້ ເຂົາປ່ຽນ ເຂົາໃຫ້ຈະປ່ຽນໂລດ ເກີບ ກໍຊິໃສ່ເກີບຄັນມັນກໍບໍ່ໄດ້ ຕ້ອງໃສ່ເກີບແພ ເກີບຜ້າແພ ເກີບແຕະກໍບໍ່ໄດ້ ເກີບຄັນມັນມາຂັບລົດນີ້ກໍບໍ່ໄດ້. ມັນເຮັດໃຫ້ຂັບບໍ່ສະດວກ. ມັນເມີນເຂົາ ມັນ ບໍ່ເຊຟ. ເກີບແພ ເກີບອັນ ໄນກອກ ໄນກີນີ້ໄດ້ເບິດ ໃສ່ໄດ້ເບິດ ແຕ່ເກີບຄັນມັນບໍ່ໄດ້ ເກີບແຕະບໍ່ໄດ້. ເຮັດສັ້ນແລ້ວກໍບໍ່ໄດ້. ເປັນນີ້ບໍ່ຮູ້ແຫຼະ ກົດໝາຍເຂົາກໍປ່ຽນໃໝ່ຕະຫຼອດ ຫຼືຊິຍັງຄືເກົ່າເຂົານະ. ເວົ້າມານີ້ມັນເວົ້າຕັ້ງແຕ່ປີ 1994 ພຸ້ນເດ້ ເຄີຍເຂົ້າໄປຈີນ ເຄີຍເຂົ້າໄປແຜ່ນດິນຈີນ ເອົາລົດນີ້ແຫຼະ ລົດເຮົາ ບ້ານເຮົານີ້ແຫຼະເຂົ້າໄປ ຕຳຫຼວດດ່ານມັນກວດ ມັນໄຂຕູ້ເບິ່ງ ມັນເບິ່ງຫຍັງ ມັນເບິ່ງເກີບ ມັນຄິດວ່າເບິ່ງຂອງຜິດກົດໝາຍ. ສາຍຮັດສາຍເຮັດນີ້ບໍ່ໄດ້ແນມເບິ່ງໜ້າ ບໍ່ສົນໃຈເບິ່ງໜ້າ ໄປເບິ່ງເກີບ. ຊີດເບວຫຍັງນີ້ບໍ່ໄດ້ສົນໃຈເບິ່ງ ໄປເບິ່ງເກີບ. ນີ້ແຫຼະສະພາບເສັ້ນຖະໜົນຫົນທາງຂອງອາຣິໂຊນາ. ລົດກໍຈັ່ງຊີ້ແຫຼະ ສະໄໝແຕ່ກີ້ຍ້າຍມາຢູ່ໃໝ່ໆ ແຕ່ປີ 2000 ຍ້າຍຈາກຟີນິກມາ ມານີ້ເຮົາຍ້າຍມາປີ 2000 ເທົ່າໃດນະ 2010 ນີ້ແຫຼະເນາະ ປະມານ 2010 2011 ນີ້ແຫຼະເນາະ. ເຮົາຍ້າຍມາຢູ່ເມືອງນີ້ນະ ມາທຳອິດນີ້ບໍ່ມີແຫຼະ ຖະໜົນນີ້ ລົດຍາມວັນເສົາວັນທິດແຮ່ງງຽບ ຈົນຕົກໃຈພຸ້ນແຫຼະ ຄິດວ່າຕົວເອງຈະມາຢູ່ນອກແທ້ເດ້. ມາດຽວນີ້ ປາໂທ້ ເຕັມໝົດທຸກເລນເລີຍ. ຟຣີເວມີໜຶ່ງ ສອງ ສາມ ສີ່ ຫ້າ ຫົກ ທັງເລນອັນນ່າ ຄາຟູ ເຕັມເບິດທຸກເລນ ເຫັນບໍ່? 2 ນ້ອງລີນບໍ່ ມັນໄດ້ 6 ຫາ 9 ແລ້ວກະ 6 ຫາ 9 ໂມງ 3 ໂມງຫາ 7 ໂມງ 6 ຫາ 9 AM ແລ້ວກະ 3 ໂມງຫາ 7 ໂມງ AM ອະນຸຍາດເຂົ້າໄດ້ ແລ້ວກະວັນຈັນເຖິງວັນສຸກ ເຂົາຂຽນໃສ່ ໂອເຄ ໄປໃຊ້ຖະໜົນນະ ໄປໃຊ້ຕາມລະບົບເຂົາຫັ້ນແຫຼະ ລະບົບໝາຍຄວາມວ່າສອງຄົນຂຶ້ນເມືອແລ່ນກັນໄດ້ ແລ່ນທຸກ ອັນນີ້ເຂົາຂຽນ Monday to Friday ເນາະ 6 ໂມງ 9 ໂມງ AM ເພາະຊ່ວງນີ້ມັນຊ່ວງອັນ ລະຫວ່າງ 6 ໂມງຫາ 9 ໂມງ AM ມັນຊ່ວງຄົນໄປລາໄປການ. ຕິດຫັ້ນນະ. ອັນນີ້ແມ່ນຖະໜົນ 60 ຢູ່ເມືອງເມຊາ ຊິເຂົ້າກິວເບີດແລ້ວນີ້ ເຂົ້າກິວເບີດແລ້ວ ເຂົ້າບ້ານຊາຍແດນກິວເບີດແລ້ວ ກິວເບີດແລ້ວ ເຫັນບໍ່ນີ້ ຖະໜົນກິວເບີດນີ້ ກິວເບີດ ມັນເມືອງກິວເບີດແລ້ວ ອອກ exit ໄປນີ້ ມັນເມືອງກິວເບີດ ເພາະລາວຢູ່ທາງຂ້າງ. ນີ້ຟຣີເວ ຟຣີເວ ບໍ່ໄດ້ມີການຈ່າຍເງິນຈ່າຍຄຳຫຍັງໃດ ຢູ່ ໂດຍສະເພາະລັດອາຣິໂຊນານີ້ ຍັງບໍ່ທັນເຫັນວ່າແລ່ນຖະໜົນລະເຂົາຈ່າຍເງິນຄ່າແລ່ນຜ່ານຖະໜົນ ຍັງບໍ່ທັນເຫັນ ຢູ່ລັດອື່ນຍັງປາກົດວ່າເຫັນ ມັນບໍ່ແມ່ນວ່າຕັ້ງແຕ່ຢູ່ບ້ານເຮົາໃດ ແບບແຕ່ນີ້ ແຕ່ວ່າ ໂອ້ຍ ເມືອງລາວມີການເກັບຄ່າຜ່ານຖະໜົນ ບໍ່ແມ່ນ ຢູ່ອາເມລິກາກໍມີ ບາງລັດມີ ເຮົາເຫັນແທ້ ເຫັນກັບຕານີ້ແຫຼະ ຕອນໄປລັດອັນ ໂອກລາໂຮມາ ມັນກໍມີຖະໜົນເສັ້ນໜຶ່ງທີ່ວ່າຄົນຜ່ານໄປ ເປັນຟຣີເວ ເຂົາສ້າງໃໝ່ບໍ ຈັ່ງໃດ ກໍຕ້ອງໄດ້ໄປເສຍເງິນຄ່າຜ່ານ. ບາງຄົນເຂົາກໍຊື້ເປັນປີ ຊື້ຄ່າຜ່ານຖະໜົນເປັນປີ ກັບແລ່ນເລີຍ ແລ່ນຜ່ານເລີຍ ບໍ່ໄດ້ໄປລາຍງານໄດ້ຫຍັງເດ້ ວ່າບໍ່ລາຍງານວ່າ ເອີ ຂ້ອຍຊື້ເປັນປີເດ້ ຂ້ອຍບໍ່ຈ່າຍ ບໍ່ແມ່ນເດ້ ເຂົາມີເສັ້ນຂອງເຂົາຕ່າງຫາກ ແລ່ນໄປໂລດ ແລ່ນໄປແລ້ວບໍ່ມີເຈົ້າໜ້າທີ່ເບິ່ງອີກ ແຕ່ວ່າມາບໍ່ສັງເກດວ່າເຂົາຮູ້ໄດ້ແນວໃດວ່າລົດຄັນນີ້ຊື້ ເປັນວ່າເຂົາຮູ້ຈາກຫຍັງ ເຂົາຮູ້ຈາກກ້ອງວົງຈອນປິດເຂົາ ແລະ ເຂົາຮູ້ຈາກທະບຽນລົດ ພະແນກເບິ່ງທະບຽນລົດເຂົາກໍຮູ້ ທະບຽນລົດມັນກໍ ກ້ອງວົງຈອນປິດມັນຈະລາຍງານເຂົ້າໄປໂລດ ຢູ່ໃນລະບົບໂປຣແກຣມເຂົາ ໃນໂປຣຄອມພິວເຕີເຂົາ ວ່າລົດໂຕນີ້ຊື້ມາເປັນປີ ສາມາດແລ່ນຜ່ານໄດ້ ພວກບໍ່ຊື້ກໍມີອີກທາງໜຶ່ງຕ່າງຫາກ ພວກບໍ່ຊື້ເປັນປີກໍໄປຊື້ປີເຂົາ ແລ້ວກໍເປີດປ້າຍບາເຣເຢເຂົາ ຄືບ້ານເຮົາຫັ້ນແຫຼະ ເປີດປ້າຍຄືຖະໜົນທາງດ່ວນບ້ານເຮົາຫັ້ນນະ ອັນນີ້ເຫັນກັບຕາຢູ່ລັດໂອກລາໂຮມາ. ສະນັ້ນມັນມີເບິດ ມັນມີເບິດທົ່ວໂລກ ລະບົບນີ້ ແຕ່ວ່າບາງລັດ ແຕ່ວ່າສຳລັບອາຣິໂຊນານີ້ຍັງບໍ່ທັນເຫັນ ຍັງບໍ່ທັນເຫັນ ແຕ່ລັດອື່ນກໍບໍ່ຮູ້ ເພາະວ່າກໍບໍ່ໄດ້ໄປ ຄາລິຟໍເນຍກໍບໍ່ເຄີຍ ບໍ່ທັນເຫັນ ຄາລິຟໍເນຍກໍບໍ່ທັນເຫັນ ແລ້ວກໍຫຼາຍລັດກໍບໍ່ເຫັນດອກ ກໍບໍ່ເຫັນ ແຕ່ວ່າເຫັນຕັ້ງແຕ່ຢູ່ໂອກລາໂຮມາ ເຮົາໄດ້ເສຍເງິນຄ່າ ນີ້ແຫຼະສະພາບຖະໜົນຂອງຖະໜົນ 60 ເນາະ ພີ່ນ້ອງໄດ້ເຫັນວ່າການເດີນທາງ ເອົ້າ ຄັນນີ້ບໍ່ມາຊີ້ເດ້ ໂອເຄ ຊິຂ້າມມາຢູ່ເລີຍນະ ໄດ້ມາແລ້ວ ແລ່ນໄວໆ ໂອເຄ ໂອເຄ ນີ້ກໍຊິອອກໃສ່ຖະໜົນ 10 ບາດນີ້ ຟຣີເວ 10 ຈາກ 60 ແລ້ວຊິໄປ 10 ນີ້ ມັນມາແຍກກັນຢູ່ນີ້ນະນີ້ ຕອນນັ້ນກໍໄປທູຊອນ ໄປເມືອງທູຊອນ ນີ້ກໍເຂົ້າຟີນິກນີ້ ເຂົ້າຟີນິກ ໝາຍຄວາມວ່າ 60 ນີ້ມັນເບິດເທົ່ານີ້ ມັນເບິດຢູ່ນີ້ລະ 60 ນີ້ ມັນມາເບິດ ມັນມາຕໍ່ໃສ່ຟີນິກບາດນີ້ ຕໍ່ໃສ່ 10 ບາດນີ້ ນີ້ມັນກ່ຽວມາໃຫ້ເນາະ. ເປັນ 10 ແລ້ວນີ້ ເປັນ 10 ແລ້ວນີ້ ເປັນຟຣີເວ 10 ນີ້ ຖືວ່າສະພາບຖະໜົນ ການສັນຈອນກໍປົກກະຕິ ບໍ່ຄັບຄາໜາແໜ້ນປານໃດ ແຕ່ວ່າມັນແຈ້ງມາວ່າ ຢູ່ຖະໜົນ exit 43 ນີ້ນະ Avenue ນີ້ນະ ພວກນີ້ຈະຕິດ ອາດຈະມີອັນ ຈະລົດຕິດໜ້ອຍໜຶ່ງນີ້ແຫຼະ ກໍແຖວນີ້ແຫຼະ 43 143 ອອກສະໜາມບິນ. ຫຼະ ຈົນໄປຮອດ 101 ພຸ້ນແຫຼະ ຟຣີເວ 101 ພຸ້ນແຫຼະ ທາງໄປໂບດ ນີ້ຍັງເປັນ 10 ຢູ່ນີ້. ຖະໜົນກະໄປເລື້ອຍໆ ລາບລື່ນ ບໍ່ມີບັນຫາຫຍັງ ບໍ່ມີລົດຕິດ ບໍ່ມີເຫດການຫຍັງ ຖືວ່າຖະໜົນໂລ່ງດີ. ປົກກະຕິວັນເສົາວັນທິດນີ້ຄົນຫຼາຍນະ ໂດຍສະເພາະແມ່ນເມືອງນະເນາະ ຢູ່ລັດນະ ເພາະວ່າຫຍັງ ເຂົາອອກໄປທ່ຽວ ເຂົາພັກການ ເຂົາກໍອອກໄປທ່ຽວ ໄປຫຼິ້ນ ໄປຜູ້ໄປຜູ້ມາແຫຼະ ອອກໄປນອກພຸ້ນແຫຼະ. ອຸນຫະພູມຂ້າງນອກດຽວນີ້ກະ ເທົ່າທີ່ໃນລົດມັນແຈ້ງນີ້ກະແມ່ນວ່າ 88 ອົງສາ ກະພໍດີຢູ່ ພໍດີຢູ່ ບໍ່ຮ້ອນ. 88 ມາແລ້ວ 88 87. ສະໜາມບິນແມ່ນເບື້ອງຂວາມືເດ້ ສະໜາມບິນ ສະໜາມບິນຟີນິກ ສະໜາມບິນໃຫຍ່ລະນີ້ນະ. ຄ່ອຍໆນະ ໂຕນີ້ ບາດນີ້ໂຕມັນຊິຕິດນີ້ ເພາະວ່າຫຍັງ ມັນທຸກ ຈາກມັນຈະມາອັນນັ້ນ ທັງສາມມຸມ ສາມຖະໜົນມາຢູ່ປະກົບກັນນີ້ ມາຈາກ 60 ມາຈາກ 202 ນີ້ເບື້ອງຂວາມືນີ້ມັນມາຈາກ 202 ແລ້ວ ເຫັນບໍ່? ເຂົ້າມານີ້ ນີ້ເບື້ອງຊ້າຍມືນີ້ກໍມາຈາກຖະໜົນ ມາຈາກຟຣີເວ 51 ນີ້ ເຫັນບໍ່? ແລ້ວມັນມາປະກົບກັນຢູ່ຟຣີເວ 10 ນີ້ ແລ້ວມັນຊິຊັດໄປທາງແຊນດີເອໂກ ໄປອອກແຊນດີເອໂກນີ້ ຊິໄປອອກ 101 ນີ້ ເຫັນບໍ່? ສະນັ້ນລະ ທາງນີ້ນີ້ມັນຈະຕິດ ສ່ວນຫຼາຍນີ້ລົດນີ້ມັນຈະຕິດຢູ່ນີ້ ແຕ່ລະມື້ໂລດແຫຼະ. ຍາມເຮັດລາເຮັດການນີ້ແຮ່ງ ຍາມວັນຈັນຮອດວັນສຸກນີ້ແຮ່ງໜັກຢູ່ແຖວນີ້ ແຕ່ວ່າມັນກໍບໍ່ດົນດອກ ມັນກໍບໍ່ດົນ ມັນກໍໄປໄດ້ເລື້ອຍໆ ຈັ່ງຊີ້ແຫຼະ ມັນກໍບໍ່ໄດ້ຢູ່ດົນ. ຄັນມັນຢຸດດົນໆ ຫັ້ນ ມັນສະແດງວ່າທາງໜ້າມີບັນຫາ ອາດຈະມີລົດຕຳກັນບໍ ອະໄລສັກຢ່າງນີ້ແຫຼະ. ແຕ່ວ່ານີ້ ຄັນມັນຍັງໄປແບບນີ້ແຫຼະ ມັນກໍຄ່ອຍໄປຈັ່ງຊີ້ແຫຼະ. ມັນມາບັນຈົບກັນຢູ່ແຖວນີ້ ຖະໜົນນີ້. ເຫັນວ່າລົດມັນຈະຫຼາຍແລ້ວບາດນີ້ ມັນເຂົ້າຟີນິກແລ້ວນີ້ ເຂົ້າດາວທາວຂອງຟີນິກແລ້ວນີ້. ລອດອຸໂມງນີ້ລະ ພຸ້ນແຫຼະ ວິດອຸໂມງໄປພຸ້ນແຫຼະ ຈັ່ງຊິໄດ້ແລ່ນສະດວກດີ. ວິດອຸໂມງໄປຫຼາຍເຕີບ ດົນເຕີບພຸ້ນແຫຼະ. ເຊຍ ແລ້ວກໍທຸງອັນອາເມລິກາ ສາມທຸງຢູ່. ເຂົາມາເຮັດຫຍັງຢູ່? ນີ້ເຂົາອຸໂມງມາແລ້ວນີ້ ລອດອຸໂມງນີ້. ອຸໂມງນີ້ບໍ່ແມ່ນເຂົາເຮັດລອດພູເດ້ ກໍເຄີຍເວົ້າເທື່ອໜຶ່ງແລ້ວໃນຄລິບກ່ອນ ມັນເປັນທາງສາມແຍກ ສີ່ແຍກຫັ້ນນະ ທາງຫຼາຍແຍກຫັ້ນນະ ແລ້ວເຂົາເລີຍເຮັດຕົວລ່າງເລີຍເປັນ ໃຫ້ມັນເປັນອຸໂມງໄປເລີຍ ຢູ່ເທິງມັນກໍແຍກຫັ້ນນະ. ຕົວສັ້ນລົງ ແລ້ວກໍເລີຍກາຍເປັນຄືອຸໂມງໄປເລີຍ ເປັນອຸໂມງໄປເລີຍ ບໍ່ໄດ້ລອດພູລອດຜາຄືບ້ານເຮົາເດ້. ນີ້ແຫຼະ ແຖວນີ້ແຫຼະ. ຍັງຕິດຢູ່ນະ. ນີ້ແຫຼະ ກ່ອນເຂົ້າອຸໂມງກັບຫຼັງອອກອຸໂມງນີ້ຍັງຕິດລົດນີ້ ແຕ່ວ່າວິດໄປອີກຈັກໜ້ອຍໜຶ່ງກໍວ່າງແລ້ວ. ນີ້ກໍຄືສະພາບຖະໜົນຂອງເມືອງຟີນິກ ລັດອາຣິໂຊນາ. ແຕ່ມັນກໍແຈ້ງບອກຕະຫຼອດແຫຼະ ເພາະວ່າຢູ່ຖະໜົນພີໂອເຣຍ ຖະໜົນຟີເວ 17 202 ພວກນີ້ ມັນຈະບີຊີແດ່ ມັນຈະລົດຕິດໜ້ອຍໜຶ່ງ ໝາຍຄວາມວ່າບໍ່ເຖິງຂັ້ນວ່າຕິດຢຸດ ບໍ່ແມ່ນດອກ ມັນຄ່ອຍໄປຊີ້. ແລະ ວິດຕົວນີ້ລະ ວິດພູຕົວນີ້ກໍໂອເຄແລ້ວນີ້ ເພາະວ່າຕົວນີ້ຕ່າງຄົນຕ່າງຊິອອກເຂົ້າ ພວກໄປແຟດສະແຕັບແດ່ກໍໄປຕ່າງຫາກ ພວກຊິໄປເຂົ້າຟີນິກກໍແຍກອອກ ຕັດອອກ ຄ່ອຍຕັດອອກ ຕັດອອກ ມັນກໍເລີ່ມວ່າງແລ້ວບັດນີ້. ລົດອັນນີ້ມັນເປີດໄຟອີ່ຫຍັງ? ລົດອັນນີ້ແຫຼະ ລົດເຂົາຂົນອັນນັ້ນ ໃສ່ສົບຄົນຕາຍນັ້ນ ຕູ້ນີ້. ເລີ່ມແລ້ວ ເລີ່ມວ່າແລ່ນໄດ້ດີແລ້ວ ເລີ່ມສະປີດໄດ້ແລ້ວ. ໂອເຄ ຊິເອັກຊິດອັນນັ້ນ 101 ແລ້ວບາດນີ້. ນີ້ແຫຼະ 101 ແລ້ວນີ້ບາດນີ້. 101 ແລ້ວນີ້ ໄປບາງໆແລ້ວ ບາດນີ້ຈົນພຸ້ນແລ້ວ ຈົນຮອດໂບດພຸ້ນແລ້ວ. ເມືອງອ້ອມໆ ມັນສ້າງອັນນັ້ນ ສັງກໍ່ສ້າງທຸກຢ່າງຫັ້ນແຫຼະ. ອັນນີ້ມັນຊິເປັນໂຮງງານຕິ ໂຕນີ້ຊິເປັນໂຮງງານຕິ. ແລ້ວກໍສ້າງສວນສາທາລະນະ ຫຍັງກໍສ້າງຕຶກຕ່າງໆຫັ້ນແຫຼະ ໂຮງແຮມ ບ້ານພັກ ສະຖານທີ່ຫຼິ້ນ ຂີ່ລົດເຫາະ ລົດຫຍັງແຖວນີ້ແຫຼະ ລົດເຫາະ ລົດຫຍັງກໍຄືເອີ້ນ ລົດຜາດໂຜນຫັ້ນນະ. ບ້ານເຮົາເອີ້ນຫຍັງເອີຍ? ລົດມັນເປັນແລ່ນ ລົດຊິງຊ້າຫັ້ນນະ. ເຂົາກຳລັງສ້າງ ແຕ່ວ່າສະໜາມກິລາມັນສ້າງດົນແລ້ວ. ເປັນຂອງອັນນ່າ ທີມລັດນີ້ແຫຼະ ລັດອາຣິໂຊນານີ້ແຫຼະ ລັດເຮົານີ້ແຫຼະ ລັດເຮົາຢູ່ນີ້ແຫຼະ. ຈັກໜ່ອຍຊິໃຫ້ພີ່ນ້ອງໄດ້ເບິ່ງເຂົ້າໃກ້ໆ ມັນກະຊິຮອດລະ. ເປັນຂໍ້ທີ່ເຫັນເອົານີ້. ກາໂນເວ ເຫັນບໍ່? ຖະໜົນກາໂນ ຖະໜົນ ເວລາເຂົາເຮັດເປັນຊິງຊ້າ ເຮັດໄປຫຍັງນະ. ໂອ້ ມັນໄກ. ມີອັນນ່າ ອາພາດເມັນ ມີໂຮງແຮມໃຫ້ພັກ ແລະນີ້ພວກຮອງຮັບນັກກິລາ ຮອງຮັບອັນນ່າ ແຂກບ້ານແຂກເມືອງມາເບິ່ງກິລາ. ແນ່ນອນມັນເຮັດອັນນ່າ ລົດໄຟເຫາະ ລົດອັນນັ້ນ ລົດເຫາະ ລົດອັນນັ້ນ ຜາດໂຜນຫັ້ນນະ ລົດຜາດໂຜນນີ້ເນາະ ຄັກວ່ານີ້ເນາະ. ເຂົາເຮັດນະ ເຂົາກຳລັງສ້າງ ເຂົາກຳລັງສ້າງນີ້ນະ. ເປັນໂຮງແຮມ ເປັນຫຍັງແລ້ວນີ້ນະ ເປັນມາເກັດ ເປັນມໍ ເປັນຫຍັງນີ້ນະ. ອັນສະໜາມກິລາເຂົາເນາະ ສະໜາມກິລາໃນຮົ່ມນີ້ນະ ນີ້ເນາະ ມັນບໍ່ໄດ້ ຫຼັງຄານີ້ເປີດປິດໄດ້ອັດຕະໂນມັດ ສັ່ງເປີດສັ່ງປິດໄດ້. ບ່ອນຈອດລົດມັນກໍຫຼາຍນະ ສະໜາມກິລາເຂົາ ອັນນະ ເຕັມເບິດ. ເຮົາບໍ່ໄດ້ມາເອົາເລດຕົວນີ້ດົນແລ້ວເນາະ ເຮີ້ຍເນາະ ນີ້ນະເນາະ ບໍ່ໄດ້ມາຍ່າງເລາະ ບໍ່ໄດ້ມາຍ່າງເລາະຫຼິ້ນ. ພຸ້ນແຫຼະ ໄປທູໂອທູພຸ້ນງ່າຍເນາະ ໄປທູໂອທູແຖວບ້ານເຮົານະ ທາງເອັກຊິດມັນຈອກ ລົດກໍຫຼາຍ ອັນນີ້ລົດຫຼາຍໆເນາະ ເຂົາຈອດຫຼາຍເນາະ ລົດ. ທາງນີ້ ທາງເຂົ້າທາງອອກງ່າຍ. ໂອ້ ໃກ້ພາທົ່ງນາໄປຫັ້ນ ແມ່ນອັນນັ້ນ ກາຊິໂນເດ້ຫັ້ນນະ ກາຊິໂນເດ້ຫັ້ນ ພາທົ່ງໄປພຸ້ນ. ຕຳຫຼວດຢູ່ທາງຂ້າງນະ ທາງຂ້າງມັນເອັກຊິດແລ້ວ ຕຳຫຼວດ. ອາຈານສິລະເພັດເບິ່ງ ເຫັນເພິ່ນກໍຄິດຮອດແລ້ວ ບາດນີ້ນ້ຳຕາໄຫຼແລ້ວ ໄອ້ໂຕນໄຟຟ້າຊັອດ ໂອ້ຍ. ພີ່ນ້ອງໄດ້ເບິ່ງ ຖ່າຍແບບຍາວໆໂລດ ຖ່າຍຄລິບຖະໜົນຫົນທາງໃຫ້ເຫັນສະຖານະການ. ກໍຊິຮອດໂບດແລ້ວນີ້ ເອັກຊິດຖະໜົນນີ້ກໍແມ່ນລະ ຖະໜົນຕັນເບີດນີ້ກໍແມ່ນ ລ້ຽວຊ້າຍແລ້ວກໍໄປໜ້ອຍໜຶ່ງກໍແມ່ນ. ສະນັ້ນລະ ໃຫ້ເຫັນວ່າສະຖານະການຖະໜົນຫົນທາງກໍພໍໄປພໍມາ ລົດກໍບໍ່ຕິດຫຼາຍ ຕິດກໍເລັກໆນ້ອຍໆ ໄປບ່ອນມັນເຄີຍຕິດຫັ້ນແຫຼະ ຄືຢູ່ແຖວອຸໂມງຫັ້ນແຫຼະ ໃກ້ໆເຂົ້າອຸໂມງ ເຮົາກໍອອກອຸໂມງໜ້ອຍໜຶ່ງ ເອັກຊິດນີ້ບາດນີ້ ເອັກຊິດແຕ່ທາງອອກຈາກຟຣີເວແລ້ວ ບາດນີ້ມາໃສ່ທາງເນີນໜ້ອຍ. ກໍຢາກໃຫ້ພີ່ນ້ອງເຮົາຢູ່ເມືອງລາວໄດ້ເບິ່ງໄດ້ເຫັນວ່າຖະໜົນຫົນທາງຢູ່ບ້ານເພິ່ນເປັນແນວໃດ ກໍບໍ່ໄດ້ວ່າສົມທຽບວ່າເພິ່ນດີກວ່າເຮົາ ເຮົາດີກວ່າເພິ່ນ ບໍ່ແມ່ນດອກ ມັນຄົນລະແບບ ມັນຄົນລະແບບ ຄົນລະສະໄຕ ຄົນລະລະບົບ ຄົນລະລະບົບ ຄົນລະຢ່າງ ບ້ານເຮົາກໍອີກຢ່າງໜຶ່ງ ບ້ານເພິ່ນກໍອີກຢ່າງໜຶ່ງ. ຢາກໃຫ້ເຫັນເປົ້າໝາຍຫຼັກກໍຄືວ່າຢາກໃຫ້ເຫັນການໄປການມາ ການສັນຈອນ ໂດຍສະເພາະເມືອງຟີນິກ ລັດອາຣິໂຊນານີ້ແຫຼະ. ນີ້ລ້ຽວຊ້າຍກໍແມ່ນທາງໄປໂບດເຮົານີ້. ມື້ນີ້ຊິຖ່າຍໃຫ້ເຫັນໂບດພ້ອມພີ່ນ້ອງ ໃຫ້ເຫັນໂບດພ້ອມ. ແລະໄປອີກຈັກໜຶ່ງ ສອງ ສາມ ໄຟແດງພຸ້ນແຫຼະ ສາມສີ່ໄຟແດງພຸ້ນແຫຼະ. ເຂົ້າມາໃນໂບດແລ້ວບາດນີ້. ໂອເຄ ນະມັດສະການ. ເຮັດມາແລ້ວບໍ່ນີ້? ສະບາຍດີ ບໍ່ດີມາລະ ໃຜມາສົ່ງ? ຮະ? ຍ່າງມາ ຍ່າງມາ. ໂອ້ ຍ່າງມາ. ເອົາ ກຳລັງຈັດກຽມ ຫ້າງຫາກຽມຊິນະມັດສະການ ພີ່ນ້ອງກໍເລີ່ມທະຍອຍມາເດ້ ມາຜູ້ລະຄົນສອງຄົນແລ້ວນີ້ ນັ້ນກໍເຕັມແລ້ວນີ້ ແລ້ວກໍເຕັມບ່ອນນັ່ງນີ້ ອາຈານໃຫຍ່ນີ້ ອາຈານເບັນຈາມາດ ແພງດີນີ້. ສະບາຍດີພີ່ນ້ອງເດີ ສະບາຍ ສະບາຍ ຄອບຄົວປາຈັນ ລຸງປານ ຜູ້ປົກຄອງຢູ່ນີ້ແຫຼະ ຜູ້ປົກຄອງໂບດ. ສະບາຍດີ ສະບາຍດີ. ຈະໄດ້ມານີ້ ພວມເລີ່ມ ພວມຊິເຂົ້ານະມັດສະການ 2 ໂມງພຸ້ນ ຕອນນີ້ຍັງເຫຼືອເວລາຢູ່. ໂອເຄ ອ້າວ ເທົ່ານີ້ລະ ຊິບໍ່ໄດ້ຖ່າຍໃຫ້ເບິ່ງຕອນນະມັດສະການ ເພາະວ່າບໍ່ມີໃຜຖືກ້ອງໃຫ້. ໂອເຄ ເອົາ.